ສະບາຍດີຕອນເຊົ້າທຸກຄົນເອີຍ. ຕື່ນຂຶ້ນມາກໍພາກັນມາດັງຟືນດັງໄຟ. ນີ້ ມາເຫັນແມງອັນນີ້ ແມງກອກ ນີ້ ເອົາໃສ່ເດີ. ນີ້ ແມງອັນນີ້ຂ້ອຍເຄີຍເຫັນເດ້ ແມງແປກປະຫຼາດ ຄ້າຍໆຄືຈູຈີຂີ້ຄວາຍ ແຕ່ບໍ່ແມ່ນຈູຈີຂີ້ຄວາຍເດ້. ບ້ານຂ້ອຍເອີ້ນແມງກອກ ແມງກອກ ນີ້ ອັນເຂົາເອົາໄປຊົນກັນ ອັນນີ້ນະເນາະ. ນີ້ ມາເຫັນແບບນີ້ເຮົາກໍຊັດແລ້ວນີ້ ຊິໄປເຫຼືອຫຍັງ ເຫັນບໍ່ນີ້? ເຫັນບໍ່ທຸກຄົນ? ແຕ່ກີ້ແມງໂຕລະລ້ານ ລ້ານຫ້າວ່າຊັ້ນ. ເອົາເຂັມປັກໃສ່ຄໍ ໃຫ້ມັນຕາຍ ແຕ່ຢ່າໃຫ້ມັນເນົ່າເດີວ່າຊັ້ນ. ເຂົາໄປເກັບຊື້ ເອີຍ ສະໄໝນັ້ນແມງອັນນີ້ ວ່າເປັນຢູກເປັນຢາຈັ່ງຊັ້ນຈັ່ງຊີ້. ເອົາ ກໍ່ກອງໄຟຮຽບຮ້ອຍແລ້ວ ເຮົາກໍຊິໄປລ້າງນົງລ້າງໜ້າ ເຫັນບໍ່? ມື້ນີ້ທ້ອງຟ້າຄັກແທ້ວ່າ ທ້ອງຟ້າຄັກຢູ່ ເຫັນບໍ່? ຄັກໆໆໆ ມື້ນີ້ຄັກ ແຕ່ວ່າອາກາດໜາວ ອາກາດໜາວແຮງ. ນີ້ ມາດັງໄຟຊະແລ້ວຈົບ. ພຸ້ນ ເປັດໄກ່ກໍຢູ່ພຸ້ນ ກົບກໍຢູ່ພຸ້ນ ແຕ່ວ່າບໍ່ໄດ້ອັນນັ້ນດອກ ບໍ່ໄດ້ເບິ່ງເທື່ອນ້ຳແຫ້ງບໍ່. ຍາມນີ້ນ້ຳແຫ້ງດຸດຸ. ເອົາໄປລ້າງນົງລ້າງໜ້າ ເຮັດຄລິບ ເຮັດຄອກເຮັດຄລິບຈັກໜ້ອຍກ່ອນທຸກຄົນເອີຍ. ເອົາມາ ມັນດັງໄຟ ມາຜິງໄຟພີ້ດູ ໝານ້ອຍກໍໄດ້. ນີ້ມັນກໍຊິເລີ່ມເລະເລີ່ມເນົ່າແລ້ວເດ້ເນາະ ປາເນາະ. ບາດນີ້ລືມຢ່າງ ອາຫານເຊົ້າມື້ນີ້ເດີ ນີ້ເດີ. ອາຫານຊົງອາຫານເຊົ້າ. ໂອ້ ແມ່ກອງໄຟເຮົາກໍຕວດໆ ແມ່ໄປດັງນຸ່ງດັງໄຟແດ່ ຜິງໄຟພຸ້ນ. ໂອ້ ເອົາໝາກກ້ວຍໄປກິນແດ່. ເນົ່າແລ້ວບໍ່ ໝາກກ້ວຍ? ໝາກໍເຫົ່າ ໝາຝຣັ່ງ ໝາຈີນກໍປ່ອຍມາໂຕບັກໃຫຍ່. ເບິ່ງໝານ້ອຍເຮົາດູ ນີ້ ນີ້ ເອົາມັນໄປແຄມເຕົາໄຟພຸ້ນແມ່. ດຳ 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 ຜິງໄຟໄວ້ ດຳ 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 ດຳ. ມັນ ອີຂາວບໍ່ອອກມາເລີຍເນາະ ຄວາມໜາວຂອງມັນນະ. ບໍ່ເຫັນເນາະ. ເຫັນແທ້. ພຸ້ນ ມັນໄປຮອດພຸ້ນ. ມັນບໍ່ຍ່າງໄປຊື່ ໜາວອີ່ຫຼີ ຍອມຮັບວ່າໜາວອີ່ຫຼີນີ້. ໂຄງການປູກຜັກບໍ່ໃສ່ດິນຂອງພວກເຮົາກໍມາຈົບລົງຕາຍຊ້ຳ ເຫຼືອແຕ່ບັກກາດຕົ້ນດຽວ ໃຫຍ່ສູງຂຶ້ນມາບັກໃຫຍ່ ເຫັນບໍ່? ສະຫຼັດກໍໄດ້ແຕ່ຕົ້ນດຽວແມ່ ກຳລັງຂຶ້ນນີ້ສະຫຼັດ. ໂອ້ຍເນາະ ສະຫຼັດກອບຄັກແນ່. ເອົາ ບໍ່ແມ່ນ ໂຕນີ້ບໍ່ແມ່ນສະຫຼັດກອບສີນີ້. ໂຕນີ້ນີ້ລໍຖ້າ ລໍຖ້າມັນດອກອອກ ມັນກໍຊິໃຫຍ່. ຕົ້ນນີ້ກໍໜ້າຈະໄດ້ແກງໜຶ່ງ ສາມຄົນກິນພໍດີທຸກຄົນ. ເອົາ ສະພາບບັນຍາກາດຕອນເຊົ້າມື້ນີ້ເອົາໄວ້ສ່ຳນີ້ແຫຼະ ຝາກຝັງໄວ້ສ່ຳນີ້ເດີທຸກຄົນ. ພໍ້ກັນໃໝ່ໃນຄລິບໜ້າ. ຄລິບຕໍ່ໄປນີ້ຈະເປັນຄລິບສະໜຸກ ເຮົາພາກັນໄປເອົາປາເມື່ອຄືນນີ້ ມ່ວນຄັກ.